ພິທີເຊັນບົດບັນທຶກຄວາມເຂົ້າໃຈ ຫຼື MOU ວ່າດ້ວຍການຊ່ວຍເຫຼືອລົດຈັກສະກູດເຕີໄຟຟ້າ ນຳເຂົ້າມາໃຊ້ໃນວຽກງານກູ້ໄພສຸກເສີນ ແລະ ວຽກງານມະນຸດສະທຳ ລະຫວ່າງອົງການກາແດງນະຄອນຫຼວງຈັນ ຮ່ວມກັບບໍລິສັດ Blue Shark Ecosystem SDN BHD ປະເທດມາເລເຊຍ. ພິທີຈັດຂຶ້ນໃນວັນທີ 3 ມີນາ 2026 ທີ່ນະຄອນຫຼວງວຽງຈັນ, ຮ່ວມລົງນາມລະຫວ່າງ ທ່ານ ບຸນທະວີ ເດດບັນດິດ ຫົວໜ້າຫ້ອງການອົງການກາແດງນະຄອນຫຼວງວຽງຈັນ ແລະ ທ່ານ ຊົງ ເຊີນເວີຍ ປະທານບໍລິສັດ Blue Shark Ecosystem SDN BHD ໂດຍການເຂົ້າຮ່ວມຂອງທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ທ່ານ ຄຳສະຫວັນ ໂຄດໄຊ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ມີຮອງຫົວໜ້າພະແນກ, ຮອງຫົວໜ້າຫ້ອງວ່າການ, ຫົວໜ້າ, ຮອງຫົວໜ້າຂະແໜງການ ແລະ ພະນັກງານທີ່ກ່ຽວຂ້ອງສອງຝ່າຍເຂົ້າຮ່ວມ. ຈຸດປະສົງຂອງສອງຝ່າຍໃນຄັ້ງນີ້ ເພື່ອເປັນການປະກອບສ່ວນຊ່ວຍເຫຼືອດ້ານມະນຸດສະທຳເປັນລົດຈັກ ເພື່ອນຳໃຊ້ເຂົ້າໃນວຽກງານກູ້ຊີບກູ້ໄພສຸກເສີນຂອງອົງການກາແດງນະຄອນຫຼວງວຽງຈັນ, ໂດຍທັງສອງຝ່າຍມີໜ້າທີ່ ແລະ ຄວາມຮັບຜິດຊອບເທົ່າທຽມກັນ, ບົນພື້ນຖານເປັນການຮ່ວມມືດ້ານມະນຸດສະທຳ. ອົງການກາແດງນະຄອນຫຼວງວຽງຈັນມີພາລະບົດບາດສຳຄັນໃນການຊ່ວຍເຫຼືອບັນເທົາທຸກຜູ້ປະສົບໄພພິບັດຕ່າງໆ ທີ່ເກີດຂຶ້ນຈາກທຳມະຊາດ, ມະນຸດສ້າງຂຶ້ນ ແລະ ຜູ້ດ້ອຍໂອກາດ. ດັ່ງນັ້ນ, ການຮ່ວມມືກັນຄັ້ງນີ້ເປັນບາດກ້າວທີ່ສຳຄັນ ເພື່ອຊ່ວຍຍົກລະດັບທ່າແຮງ ແລະ ຄວາມພ້ອມໃນການດຳເນີນພາລະກິດດ້ານມະນຸດສະທຳໃຫ້ດີຂຶ້ນ. ພ້ອມກັນນັ້ນ, ການຮ່ວມມືໃນອະນາຄົດຈະບໍ່ຈຳກັດພຽງແຕ່ໂຄງການໃດໜຶ່ງ, ແຕ່ຈະສາມາດຂະຫຍາຍໄປສູ່ການສະໜັບສະໜູນດ້ານສາທາລະນະສຸກ, ການບັນເທົາທຸກໄພພິບັດ, ການຊ່ວຍເຫຼືອສັງຄົມ, ການພັດທະນາຊຸມຊົນໃນນະຄອນຫຼວງວຽງຈັນ ແລະ ໃນຂົງເຂດອື່ນໆຕື່ມອີກ.